ສະບາຍດີພີ່ນ້ອງ, ອັນນີ້ບ່າວເປ້ຊິມາເວົ້າເລື່ອງຢາພີ່ນ້ອງ. ຢາບ່າວເປ້ປະສົມມາລຽບຮ້ອຍ. ອັນນີ້ແກ້ມົດລູກຢ່ອນ ແລ້ວກໍແກ້ລົງຂາວ, ລົງຂາວຄັນພີ່ນ້ອງ. ມົດລູກບໍ່ເຂົ້າອູ, ມົດລູກເປັນແຜ ແລ້ວໃຫ້ເອົາຢາຕົວນີ້ໄປກິນພີ່ນ້ອງ. ນີ້ປະສົມມາລຽບຮ້ອຍແລ້ວ ຫ້າຊະນິດພີ່ນ້ອງ. ຕົວນີ້ຫັ້ນ ຢາຕົວນີ້ຫັ້ນ ແກ້ລົງຂາວຄັນ, ເປັນລົງຂາວຄັນ, ຄັນທາງໃນເກົາກໍບໍ່ໄດ້, ນ້ຳໄຫຼອອກມາກະຫາດແຂ້ງຫາດຂາກະຄັນພີ່ນ້ອງ. ແລະໃຫ້ເອົາຢາຕົວນີ້ໄປກິນພີ່ນ້ອງ ຫ້າຊະນິດ ຖືວ່າປະສົມມາລຽບຮ້ອຍ. ພີ່ນ້ອງເອົາໄປຕົ້ມກິນກະ ວິທີເອົາໄປຕົ້ມພີ່ນ້ອງ ໃຫ້ພີ່ນ້ອງກຳເອົາໜຶ່ງກຳມືຕໍ່ໝໍ້ໜຶ່ງພີ່ນ້ອງ ເພາະວ່າມັນຊິມີໂຕຂົມຢູ່ຊະນິດໜຶ່ງ ມີຊະນິດໜຶ່ງຂົມພີ່ນ້ອງ. ມັນຊິມີໂຕຂົມ ໂຕນີ້ມັນຊິຂົມ ແຕ່ວ່າປະສົມບໍ່ຫຼາຍ. ຊຸມນີ້ມັນຊິຫອມ ພວກຂາວໆນີ້ມັນຊິຫອມ ເພາະວ່າຮາກພະຍາຢາ ແລ້ວກະຮາກຄັນເຂົ້າພີ່ນ້ອງ. ຮາກພະຍາຢາ ຮາກຄັນເຂົ້າ ແລ້ວກະຫັນຂາວຫັນແດງ ເອົາມາປະສົມກັນ. ອັນນີ້ຄືວ່າ ຄືຢາດີ ແລ້ວກະຮາກປະສົງພີ່ນ້ອງ ຮາກປະສົງແດງທີ່ວ່າບ່າວເປ້ຣີວິວວ່າ ງູຂົບພີ່ນ້ອງ ແຕ່ບ່າວເປ້ເອົາຮາກມັນມາອີກ ມາປະສົມກັນ. ອັນນີ້ຫັ້ນແກ້ລົງຂາວ ເອົາມາປະສົມ ແກ້ລົງຂາວຄັນ ແລ້ວກະມົດລູກບໍ່ດີ ມົດລູກຢາກຢ່ອນ ເພາະວ່າເອົາຢາຕົວນີ້ໄປກິນພີ່ນ້ອງ ຖືວ່າເຊົາພີ່ນ້ອງ ກິນເບິດຊຸດນີ້ຖືວ່າຫາຍຂາດເລີຍ. ອັນນີ້ຢາຕົວນີ້ຫັ້ນໃຊ້ມາຕັ້ງແຕ່ພໍ່ເຖົ້າ ພໍ່ເຖົ້າເພິ່ນໄດ້ງົວໄດ້ຄວາຍມາ ປັດຈຸບັນນີ້ກະຢາຊຸດນີ້ແຫຼະພີ່ນ້ອງ ດີລົງຂາວຄັນ ແລ້ວກະດີມົດລູກ ຄືວ່າເອົາມາປະສົມກັນ ກິນເທື່ອດຽວ ຖືວ່າຕົ້ມກິນໃຫ້ເບິດໃນຊຸດໂຕນີ້ ຖືວ່າຫາຍເລີຍ. ອັນນີ້ຮາກໂຕນີ້ກໍຄືຮາກຕົ້ນພະຍາຢາພີ່ນ້ອງ. ມັນຊິມີຢູ່ຫ້າຊະນິດ. ເອົາ ສຳລັບຄລິບນີ້ກະຝາກເຖິງພີ່ເຖິງນ້ອງ ຝາກແບ່ງໃຫ້ພີ່ໃຫ້ນ້ອງຮູ້ຈັກນຳກັນພີ່ນ້ອງ ແບ່ງປັນຄວາມຮູ້. ອັນນີ້ບ່າວເປ້ເອົາມາພັກຊິສົ່ງທາງພີ່ນ້ອງ FC ທາງວັງວຽງພີ່ນ້ອງ ເພິ່ນສັ່ງ. ອັດຕະປື ອັນທາງອັດຕະປືກະສົ່ງແຫຼະພີ່ນ້ອງ ແລ້ວກະທາງເຊກອງກະສົ່ງ ທາງນະຄອນຫຼວງວຽງຈັນກະສົ່ງໄປແລ້ວພີ່ນ້ອງ ໃຫ້ເພິ່ນໄປກິນ ໄດ້ໃຊ້ໄດ້ກິນນຳ ແລ້ວກະບ່າວເປ້ກະດີໃຈ ໄດ້ແບ່ງປັນຄວາມຮູ້. ອັນນີ້ຊິສົ່ງທາງວັງວຽງອີກພີ່ນ້ອງ. ເອົາ ຂໍໃຫ້ຊ່ວງໃຫ້ເຊົາ. ສະບາຍດີພີ່ນ້ອງ ສະບາຍດີ.